ປໍປ້າສີນວນ. ເລື່ອງນີ້ເປັນເລື່ອງເລົ່າຈາກລຸ້ນອ້າຍໃນບ່ອນເຮັດວຽກດຽວກັນ. ເພິ່ນຊື່ອ້າຍເສີດ, ໂດຍເພິ່ນໄດ້ເລົ່າວ່າ ຍ້ອນກັບໄປໃນສະໄໝໄວເດັກ, ຕອນນັ້ນອາຍຸກໍຈະປະມານ 12 ປີໄດ້. ບັງເອີນໃນຊ່ວງນັ້ນຖືກພັກພາກຮຽນພໍດີ, ພໍ່ກັບແມ່ເລີຍຖືໂອກາດພາຂ້ອຍໄປຢາມປ້າທີ່ຢູ່ຕ່າງແຂວງ, ຄືຈາກນະຄອນຫຼວງໄປແຂວງຄຳມ່ວນ ໂດຍລົດສ່ວນຕົວ. ການເດີນທາງໃຊ້ເວລາປະມານ 5 ຊົ່ວໂມງກວ່າ ກໍມາເຖິງຈຸດໝາຍ, ນັ້ນກໍຄືບ້ານຂອງປ້າສີນວນ. ຊ່ວງນັ້ນກໍເປັນຊ່ວງແລງແລ້ວ. ສະພາບເຮືອນມີຄວາມສັນໂດດວັງເວງ ເພາະຢູ່ໄກຈາກຊຸມຊົນບ້ານພໍສົມຄວນ. ຕົວບ້ານເປັນບ້ານສອງຊັ້ນ, ມີກະລ່າງເຮືອນ ສ້າງໂດຍໄມ້ທັງຫຼັງ. ບໍ່ໄກຈາກຕົວບ້ານມີຄອກໄກ່ ແລະ ຫ້ອງນ້ຳ ຕາມສະຕາຍແບບບ້ານນອກ. ຈາກນັ້ນສຽງຮ້ອງຫາປ້າກໍດັງຂຶ້ນ, ເອື້ອຍນວນເອີຍ ເອື້ອຍນວນ ຢູ່ບໍ່? ນ້ອງເອງ ສີແພງ, ນ້ອງມາຮອດແລ້ວເດີ. ນັ້ນເປັນສຽງຂອງແມ່ນັ້ນເອງ. ປະມານໜຶ່ງກໍໄດ້ຍິນສຽງເປີດປະຕູດັງອຽດ. ອ້າວ ມາຮອດແລ້ວບໍ່ແພງ? ປ້ານວນຮ້ອງທັກ. ຕ້ອງບອກກ່ອນເລີຍວ່າ ຂ້ອຍບໍ່ເຄີຍເຫັນປ້ານວນມາກ່ອນຕັ້ງແຕ່ເກີດມາ. ລັກສະນະຂອງປ້າຄືຄົນແກ່ຊະລາ, ຜົມຂາວຫຼາຍກວ່າຜົມດຳ, ຜິວໜັງແຫ້ງຫ່ຽວ, ເຊິ່ງຕ່າງກັບແມ່ຂອງຂ້ອຍ, ໂດຍທີ່ທັງສອງມີອາຍຸບໍ່ຫ່າງກັນຫຼາຍປານໃດ. ແຕ່ສິ່ງທີ່ເຮັດໃຫ້ຂ້ອຍຕ້ອງຕົກໃຈ ຟ້າວແລ່ນເຂົ້າລີ້ຫຼັງແມ່ ກໍເພາະສາຍຕາຂອງປ້ານວນຈ້ອງແນມມາທີ່ຂ້ອຍ ປານນັກລ່າເຫັນເຫຍື່ອ. ຂ້ອຍຫຼຸດອອກຈາກຄວາມຕົກໃຈຍ້ອນສຽງແມ່ຂອງຂ້ອຍ. ເສີດເອີຍ, ສະບາຍດີປ້ານວນແມ່ລູກ. ຂ້ອຍຍົກມືສະບາຍດີຕາມຄຳບອກຂອງແມ່. ໂອ ບັກເສີດຫຼານປ້າບໍນີ້? ໃຫຍ່ປານນີ້ແລ້ວຫວາ? ມາ ມາ ໃຫ້ປ້າກອດແດ່. ນ້ອງຄົງຊິເມື່ອຍເນາະ ເດີນທາງມາໄກ, ມາກິນນ້ຳເຢັນໆກ່ອນມາ. ຫຼັງຈາກນັ້ນ ພໍ່ແມ່ກໍໄດ້ກິນເຂົ້າແລງ ແລະ ນອນຢາມຕາມຄຳເຊື້ອເຊີນຂອງປ້ານວນ. ທັງສາມນັ່ງສົນທະນາກັນ ຖາມເຖິງຄວາມສາລະທຸກສຸກດິບ ຕາມພາສາຄົນທີ່ບໍ່ໄດ້ພົບເຫັນກັນເປັນເວລານານ. ພໍ່ຂອງຂ້ອຍທັງລົມທັງຍົກເຫຼົ້າບອງຢາໄປນຳ, ສ່ວນແມ່ກໍຈິບເບຍເບົາໆ ພ້ອມກັບກິນອາຫານ ແລະ ລົມກັບປ້າ. ຂ້ອຍສັງເກດເຫັນປ້ານວນບໍ່ກິນເຂົ້າກິນອາຫານເລີຍ, ນອກຈາກກິນແຕ່ລາບດິບເທົ່ານັ້ນ. ໄດ້ເວລາພໍສົມຄວນ, ທັງສາມກໍລາຄວາມລົມເພື່ອພັກຜ່ອນ. ສ່ວນຂ້ອຍແມ່ນຫຼັບໄປແຕ່ດົນແລ້ວ ຍ້ອນຄວາມອິດເມື່ອຍ. ພໍ່ຈຶ່ງອຸ້ມຂ້ອຍເຂົ້າໄປນອນ. ເວລາຜ່ານໄປດົນປານໃດບໍ່ຮູ້, ຂ້ອຍຮູ້ເມື່ອຂຶ້ນມາກາງເດິກ ເພາະຮູ້ສຶກປວດເບົາຢ່າງແຮງ, ສົງໄສເປັນນຳກິນນ້ຳແປັບຊີຫຼາຍໂພດ. ດ້ວຍຄວາມຍັງເປັນເດັກນ້ອຍ, ຂ້ອຍຈຶ່ງປຸກພໍ່ເພື່ອໄປເບົາເປັນໝູ່, ແຕ່ວ່າປຸກເທົ່າໃດກໍບໍ່ຕື່ນ, ປຸກແມ່ກໍບໍ່ຕື່ນ, ຈົນສຸດທ້າຍຂ້ອຍກໍອັ້ນບໍ່ໄຫວ, ຈຶ່ງໄດ້ຕັດສິນໃຈໄປເບົາຄົນດຽວແບບຢ້ານໆ. ພາບບັນຍາກາດພາຍນອກມີຄວາມມືດສະຫຼົວໆ, ມີພຽງແຕ່ແສງໄຟຈາກກ້ອງກະລ່າງເຮືອນ. ອາກາດເຢັນໆ, ມີໝອກຄວັນຂາວຈາງໆ. ຂ້ອຍຮີບຟ້າວເຮັດພາລະກິດໃຫ້ແລ້ວໄວໆ ເພາະຢ້ານກົວ. ໃນຂະນະທີ່ກຳລັງຈະກ້າວຂາຂຶ້ນມາໄດ້ນັ້ນ, ຂ້ອຍກໍສັງເກດເຫັນເງົາຄົນລາງໆຢູ່ໃນຄອກໄກ່. ຄິດໃນໃຈ, ເດິກປານນີ້ແລ້ວ ແມ່ນໃຜມາເຮັດຫຍັງຢູ່ຄອກໄກ່? ບໍ່ແມ່ນຂີ້ລັກບໍ? ດ້ວຍຄວາມສົງໄສຈົນລືມຄວາມຢ້ານກົວໄປ, ຂ້ອຍຈຶ່ງໄດ້ວາງຕີນເບົາໆ ຮຽນແບບຕົວແມວ ເພື່ອບໍ່ໃຫ້ຜູ້ທີ່ຢູ່ໃນຄອກໄກ່ນັ້ນຮູ້ໂຕ. ເມື່ອຂ້ອຍຍ່ອງເບົາຮອດຄອກໄກ່ ແລະ ແນມຜ່ານປ່ອງຄອກໄປ ເພື່ອຈະເບິ່ງໃຫ້ຮູ້ວ່າຄົນທີ່ຢູ່ໃນນັ້ນເປັນໃຜ. ພໍສ່ອງເຫັນຄົນທີ່ຢູ່ໃນຄອກໄກ່, ຂ້ອຍກໍຕ້ອງຕົກໃຈອ້າປາກຕາເປີດກວ້າງ, ໂຕແຂງ, ຫົວໃຈຕົກໄປຢູ່ປາຍຕີນ. ພາບຂອງປ້າສີນວນທີ່ກຳລັງກັດກິນເຄື່ອງໃນໄກ່ແບບສົດໆເປັນໆ, ມັນເປັນພາບທີ່ສະຫຍົດສະຫຍອງຍິ່ງກວ່າໃນໜັງທີ່ເຄີຍເບິ່ງມາ. ພໍໄດ້ສະຕິ, ຂ້ອຍກໍເອົາມືງົມປາກໄວ້ເພື່ອບໍ່ໃຫ້ເພິ່ນໄດ້ຍິນ. ໃນຂະນະທີ່ກຳລັງຈະຫັນຫຼັງກັບຂຶ້ນເຮືອນນັ້ນ, ບັງເອີນແຈັກພອດແຕກ ຖອຍໄປຕຳເອົາກະຊາມທີ່ເກືອໄກ່ ຕົກລົງພື້ນສຽງດັງຕ້າ ເຮັດໃຫ້ເຈົ້າຂອງທີ່ຢູ່ໃນຄອກນັ້ນຢືນຂຶ້ນ. ຂ້ອຍຕົກໃຈຮ້ອງສຽງຫຼົງ ແລ້ວກໍແລ່ນຫາທີ່ກຳບັງ ເພາະຈະສະປີດໄວເທົ່າຢູເຊນໂບ ມັນກໍສາຍເກີນໄປຊະແລ້ວ. ຂ້ອຍຮີບຟ້າວມຸດເຂົ້າກ້ອງລົດທີ່ຈອດໃກ້ກັບເຮືອນນັ້ນ. ສຽງຂອງຄອກໄກ່ເປີດແອດອອກ ພ້ອມກັບປ້ານວນຍ່າງອອກມາແບບຫືດຫາດ ງວກຊ້າຍງວກຂວາເພື່ອແນມຫາຂ້ອຍ. ຂ້ອຍໄດ້ແຕ່ເອົາມືກຸມປາກກຸມດັງໄວ້ ເພື່ອບໍ່ໃຫ້ສົ່ງສຽງໃຫ້ປ້ານວນໄດ້ຍິນ ແລະ ຄິດພາວະນາໃນໃຈ, ພໍ່ແມ່ເອີຍ ມາຊ່ອຍລູກແດ່ ລູກຕາຍແທ້ໆບາດນີ້ນະ. ຂ້ອຍນ້ຳຕາຍ້ອຍ ຕົກໃຈສັ່ນເທົາ ເພາະເກີດມາກໍບໍ່ເຄີຍພົບເລື່ອງແບບນີ້ມາກ່ອນ. ບໍ່ພໍເທົ່າໃດ ປ້ານວນກໍຍ່າງເຂົ້າມາໃກ້ບໍລິເວນລົດ ພ້ອມກັບເວົ້າວ່າ, ເສີດ ເສີດເອີຍ ເສີດແມ່ນບໍ່? ບໍ່ຕ້ອງຢ້ານປ້າເດີ ອອກມາຫາປ້າໄວ ປ້າບໍ່ເຮັດຫຍັງເສີດດອກ. ສຽງປ້າເບິ່ງຄືອ່ອນໂຍນ ແຕ່ແຝງໄປດ້ວຍຄວາມເຈົ້າເລ່. ບັກເສີດ ມຶງຕາຍ ກູຊິກິນຕັບມຶງ. ປ້ານວນຈັບຂາເບື້ອງຊ້າຍຂອງຂ້ອຍ ແລ້ວລາກອອກມາຈາກກ້ອງລົດ. ປ້ານວນ ຢ່າເຮັດຫຍັງເຮົາເລີຍ ເຮົາຢ້ານແລ້ວ. ຂ້ອຍທັງຮ້ອງທັງໄຫ້ ຮ້ອງຂໍຄວາມຊ່ວຍເຫຼືອ ແລະ ອ້ອນວອນຂໍຊີວິດນຳປ້ານວນ, ແຕ່ກໍເບິ່ງຄືວ່າມັນຈະບໍ່ເປັນຜົນປານໃດ. ບັກເສີດ ມຶງເຫັນກູເປັນອາຫານຂອງປ້າຊະ. ຂ້ອຍໝົດຫວັງ ແລະ ຄິດວ່າຄົງຕ້ອງຕາຍແລ້ວບາດນີ້. ປ້ານວນໂດດຂຶ້ນມາຂອບທັບຂ້ອຍໄວ້ ແລະ ง้າງມືເລັງໄປທີ່ໜ້າທ້ອງຂອງຂ້ອຍ. ເອື້ອຍນວນ ຢຸດດຽວນີ້ ນັ້ນມັນຫຼານຂອງເຈົ້າໃດ໋. ປ້ານວນຢຸດ ແລະ ຊະງັກຖອຍ ພ້ອມກັບສຽງແມ່ຮ້ອງໃສ່ວ່າ, ເຈົ້າຊິສ້າງເວນສ້າງກຳໄປຮອດໃສ? ຍ້ອນເປັນແບບນີ້ແຫຼະ ລູກຫຼານໃຜກໍບໍ່ຢາກມາຫາເຈົ້າ. ຂ້ອຍໄດ້ໂອກາດ ຈຶ່ງຮີບຟ້າວແລ່ນໄປຫາແມ່ ແລະ ກອດເພິ່ນໄວ້ດ້ວຍຄວາມສັ່ນເທົາຢ້ານກົວ. ກູທໍລະມານ ກູຫິວ. ຈາກນັ້ນປ້ານວນກໍຫັນຫຼັງ ແລະ ແລ່ນຫາຍເຂົ້າໄປໃນຄວາມມືດ. ແມ່ທີ່ເຫັນອາການຂ້ອຍບໍ່ຄ່ອຍດີ ຈຶ່ງຂຶ້ນໄປປຸກເອົາພໍ່ ແລ້ວເກັບເຄື່ອງອອກຈາກເຮືອນຂອງປ້ານວນນັບຕັ້ງແຕ່ມື້ນັ້ນເລີຍ. ຫຼັງຈາກຜ່ານເຫດການນັ້ນມາ, ແມ່ຈຶ່ງມາເລົ່າໃຫ້ຂ້ອຍຟັງຕອນຫຼັງວ່າ ປ້ານວນສະໄໝຍັງເປັນສາວ ເພິ່ນຜິດຄູ ຈຶ່ງເຮັດໃຫ້ວິນຍານຂອງຜີປອບເຂົ້າມາສິງຮ່າງເພິ່ນ. ເລື່ອງນີ້ຮູ້ກັນແຕ່ໃນເຄືອຍາດ, ແຕ່ກໍບໍ່ຄິດວ່າເພິ່ນຈະເຮັດກັບລູກກັບຫຼານໄດ້ລົງຄໍ. ແມ່ຫວັງວ່າລູກຈະເຂົ້າໃຈ ແລະ ໃຫ້ອະໄພໃນຕົວປ້າເດີ. ເຖິງແມ່ຈະເວົ້າແບບນັ້ນ, ແຕ່ຂ້ອຍກໍບໍ່ມີວັນຈະລືມເຫດການປອບປ້າສີນວນໄດ້. ຫຼັງຈາກນັ້ນອີກ 6 ປີ ກໍໄດ້ຍິນຂ່າວຈາກແມ່ວ່າ ປ້າສີນວນໄດ້ເສຍຊີວິດແລ້ວ ທີ່ເຮືອນຂອງເພິ່ນເອງ. ຈາກຄົນທີ່ພົບເຫັນສົບຂອງປ້າສີນວນ ແມ່ນເນົ່າເປື່ອຍແຫ້ງກອບ ຄືຄົນຕາຍມາແລ້ວຫຼາຍປີ. ນີ້ອາດຈະເປັນເພາະສິ່ງທີ່ແຝງຢູ່ໃນຮ່າງຂອງທ່ານ ກັດກິນເຄື່ອງໃນຂອງທ່ານຈົນໝົດ. ແມ່ໄດ້ຂໍໃຫ້ຂ້ອຍບວດ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ເພິ່ນບໍ່ຕ້ອງທຸກທໍລະມານແບບນີ້ອີກຕໍ່ໄປ. ໃນຂະນະທີ່ບວດໄດ້ 3 ວັນ, ຂ້ອຍກໍຝັນເຫັນປ້າສີນວນແຕ່ງຕົວຊຸດໃໝ່ສວຍງາມ ມາຫາຂ້ອຍເພື່ອມາຂອບໃຈທີ່ບໍ່ຖືໂທດໂກດປ້າ ແລະ ຍັງບວດໃຫ້. ຕອນນີ້ປ້າຫຼຸດພົ້ນແລ້ວ, ປ້າຈຶ່ງມາລາຫຼານ, ຂໍໃຫ້ຫຼານມີຄວາມຜາສຸກໃນຊີວິດເດີ, ປ້າລາກ່ອນ. ແລະ ນີ້ກໍເປັນເລື່ອງເລົ່າຫຼອນໆຈາກອ້າຍເສີດ. ຫວັງວ່າຈະຫຼອນຖືກໃຈທ່ານໆຜູ້ຮັບຟັງ. ຂອບໃຈທຸກໆທ່ານທີ່ຮັບຟັງຄລິບນີ້ຈົນຈົບ. ຢ່າລືມກົດໄລ ກົດຕິດຕາມ ເພື່ອຈະບໍ່ໄດ້ພາດຄລິບໃໝ່ໆ. ສຳລັບຄລິບນີ້ ສະບາຍດີ.